ລວມຜົນງານ 10 ປາຍໂກດັງ. ປານິນ ໄປຢາມແຫ້ວພີ່ນ້ອງ ນີ້ກະກຳລັງລົງມອງພີ່ນ້ອງເອີຍ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕອນນີ້ບ່າວວັນກໍໄດ້ມາປ່າ ມາຫາປາອີກຄືເກົ່າພີ່ນ້ອງ. ມາສອງຄົນພີ່ນ້ອງ ສ່ວນໝູ່ຫັ້ນມານຳຫຼັງ ຈັກເພິ່ນຊິມາຮອດຫຼືບໍ່ ແຕ່ເຮົາມາຮອດກ່ອນໝູ່. ຫາກໍມາຮອດພີ່ນ້ອງເອີຍ ອອກມາແຕ່ເຊົ້າພຸ້ນ ວົນຫາເຮືອ ຫາເຮືອບໍ່ເຫັນ ເຂົາເອົາເຮືອໄປພີ່ນ້ອງ ກໍເລີຍຊ້າ ພໍດີ 3 ໂມງຈັ່ງມາຮອດພີ່ນ້ອງເອີຍ. ມາຮອດກໍກຳລັງພວມກິນເຂົ້າກິນນ້ຳ ແລ້ວກໍຊິກຽມອອກໄປກາງມອງ. ມາແຕ່ເຊົ້າໆ ແຕ່ປະມານ 10 ໂມງພຸ້ນພີ່ນ້ອງ ມາກໍວົນຫາເຮືອ ຫາເຮືອບໍ່ເຫັນ ກໍເລີຍມາຊ້າ ໄດ້ເອົາເຮືອເຂົາມາພີ່ນ້ອງເອີຍ ໄດ້ຢືມເຮືອເຂົາມາ ຈັກແມ່ນທີມງານໃດເອົາໄປ ມັນຍັງບໍ່ຮູ້ຄືກັນ. ຕອນນີ້ກໍຊິກຽມໄປກາງມອງພີ່ນ້ອງເອີຍ ກຳລັງຈັດແຈງເຄື່ອງ ຢູ່ໝ່ອງນອນນີ້ແຫຼະ. ຜູ້ໃດ? ການໃດວະ? ໂອ້ ໂອ້ ສົມບັດ ຄຳສິງ ຊື່ແບບນັກມວຍໄທນະ. ແຕ່ສິງເລີຍ ຊື່ໄທ ສົມບັດ ຄຳສິງເລີຍ. ຕອນນີ້ກະກຳລັງລົງມອງພີ່ນ້ອງເອີຍ. ກີ້ເພິ່ນກໍມາຫາປາ ຂາຍ ເພິ່ນຂາຍມາຢູ່ຫຼາຍຄືນ ຂາຍໃຫ້ປະມູນ. ໂອ້ ມື້ເມືອ ເມືອ. ຕອນນີ້ກຳລັງລົງມອງດ່າງທຳອິດພີ່ນ້ອງ ຕາເວັນກຳລັງພວມຊິຕົກພູພີ່ນ້ອງເອີຍ. ມາຄ່ຳມື້ນີ້ ທຳມະຊາດຍາມແລງ ຢູ່ທົ່ງພູທົ່ງຜາ ໂອ້ ຈັ່ງແມ່ນມັນຄັກພີ່ນ້ອງ ອາກາດເຢັນດີ. ຕອນນີ້ຖືຖ່າຍເຮືອໃຫ້ທ່ານນຸ້ຍເພິ່ນ. ແລງນີ້ນອນໜາວເດ້ເຮົາເນາະ ແລງເນາະ ອາກາດໜາວຊີ້ ອາກາດເຢັນຂະໜາດພີ່ນ້ອງເອີຍ. ແຜນວ່າຊິມາໃຫ້ມັນຮອດແຕ່ເຊົ້າ ມາກະຮອດແຕ່ເພນພຸ້ນລະ ຮອດທ່າຮອດເຂື່ອນນີ້ ແຕ່ວ່າມາຫາເຮືອບໍ່ເຫັນ ພາກັນເລາະຫາເຮືອ ຫາຈັ່ງໃດກໍບໍ່ເຫັນພີ່ນ້ອງເອີຍ. ຈຳເປັນແຕ່ເອົາເຮືອ ຫາເຮືອເຂົາຢູ່ທ່າມາ. ທ່ານນຸ້ຍລົງມອງ. ມື້ອື່ນນີ້ກໍຊິ ກູມອງແລ້ວນີ້ກໍຊິໄປຢາມແຫ້ວພີ່ນ້ອງ ໃສ່ແຫ້ວປະໄວ້ແຕ່ຊຸດກ່ອນ ຊິໝານຫຼືບໍ່ ໝານໃຫ້ຄະແນນຕິເນາະພີ່ນ້ອງເນາະ. ເຈົ້າບໍ່ກິນເຂົ້າ? ຮະ? ບໍ່ຢາກບໍ່? ໄດ້ກິນນະ. ຕົ້ມນ້ຳຮ້ອນໄວ້ກິນພີ່ນ້ອງເອີຍ. ບໍ່ມີນ້ຳກິນກໍເລີຍຕົ້ມນ້ຳ ຕົ້ມໃສ່ໃບຈວງຫອມ. ນີ້ ໃບຈວງຫອມບໍ່ ຫຼືວ່າໃບຈວງຫອມ? ຈວງຫອມ. ນີ້ ຫອມອີ່ຫຼີເດ້ພີ່ນ້ອງ ຫອມອີ່ຫຼີ ສົມຫອມສົມຊື່ຈວງຫອມ. ວ່າຊິມາ ຄິດວ່າທີມງານນະຊິມານຳຫຼັງ ສຸດທ້າຍບໍ່ມາພີ່ນ້ອງ. ຄືນນີ້ ມື້ແລງນີ້ຊິໄດ້ນອນສອງຄົນແລ້ວພີ່ນ້ອງເອີຍ. ຄິດວ່າທີມງານສາມຄົນນັ້ນຊິມາ ບໍ່ເຫັນມາພີ່ນ້ອງ. ຫາກຍິນຂ່າວວ່າເພິ່ນຊິມາ ມາແລ້ວຊິມານອນນຳກັນຢູ່ນີ້ ແຕ່ສຸດທ້າຍແລ້ວບໍ່ເຫັນ. ສົງໄສມາແລ້ວກໍຊິນອນລຸມເລີຍໄປຈັກເນາະ ເພາະວ່າເພິ່ນປະເຄື່ອງໄວ້ລຸມເດ້. ຂ້ອຍຢາກນອນລຸມແຫຼະ ຂ້ອຍຢາກ ບໍ່ນອນລຸມຂ້ອຍຢາກບໍ່ມານະ ຂ້ອຍຢາກເພິ່ນ ເອົາ ຕຸ້ຍໆ ຊິມາ ຕຸ້ຍ. ສະບາຍດີຍາມເຊົ້າອີກເທື່ອໜຶ່ງພີ່ນ້ອງ. ນີ້ກໍຕື່ນເຊົ້າມາແລ້ວພີ່ນ້ອງເອີຍ. ກຳລັງໜຶ້ງເຂົ້າ ໜຶ້ງເຂົ້າແລ້ວຈັ່ງຊິໄປຢາມມອງ ກູມອງພີ່ນ້ອງ. ທາງນັ້ນກໍຕັດຟືນ ຕອນນີ້ຫ້ອງຢູ່ເທິງພີ່ນ້ອງ. ຕອນນີ້ຮ້ອງໂຫຍຫວນຫາຄູ່. ເຊົ້ານີ້ກໍຮອກ ມັນມາຮ້ອງຢູ່ເທິງນີ້ ຮ້ອງໂຕດຽວ ຮ້ອງກໍໄປເລີຍ. ຕອນນີ້ຊິອອກໄປຢາມມອງພີ່ນ້ອງເອີຍ. ສາດເຮືອກ່ອນ. ໂອ້ຍ ເຮືອຮົ່ວ. ໂອ້ ນ້ຳມັນຍ່ອຍບໍ່? ຍ່ອຍແປັບຢ່າງ. ແລ່ນເຮືອມາໂຄມຄ້ອນເກືອບປີ້ນພີ່ນ້ອງເອີຍ. ບໍ່ເຫັນຄ້ອນຢູ່ໃນນ້ຳ ໄມ້ມັນສີກຂຶ້ນຈະລຸວ່າຊີ້. ຮະ? ວ່າຕິຊິລົງວິດເນາະ. ບໍ່ມີຂີ້ຕະລຸຍບໍ່? ມັນຊິລອງກາງເວັນບໍ່ຈັກເນາະ. 13 ເຊັນບໍ່? ບໍ່ເຖິງເນາະ ເຂົາຢ້ານເນາະ. ເຂົາຢ້ານວ່າປາລົງໃຕ້ ຈາກວິດ ລົງວິດແຫຼະ. ຕົວແລກແຫກໝານ. ໂອ້ ຖ່າຍເຄື່ອງກ່ອນເນາະ. ເຄື່ອງໄດ້ສອງໂຕ ມອງຢ່າງສາມດ່າງ ດ່າງທີສີ່ກຳລັງເຫັນປາ ພີ່ນ້ອງເອີຍ. ປານິນ ລອງແລ້ວ ປານີ້ວິດແລ້ວ. ພີ້ເນາະ ໂອ້ ຕົວມັນ 5 ຂີດ 6 ຂີດໄດ້ນີ້ ຄັນ 11 ເຊັນນີ້ 2 ໂຕໂລເດ້. ອັນນີ້ປະມານ 7 ຂີດ 6 ຂີດ 7 ຂີດນີ້. ມາຊ່ວງນີ້ຄ່ອນຂ້າງບໍ່ຢາກໝານປານໃດພີ່ນ້ອງເອີຍ. ມອງດ່າງທີສີ່ ຈຶ່ງເຫັນປາສາມສີ່ໂຕ. ນົກໜູປູປີກ ໂອ້ຍ ຮ້ອງສະໜັ່ນຫວັ່ນໄຫວ. ມື້ເຊົ້ານີ້ກະທະນີຮ້ອງ. ສ່ຳປາ 13 ເຊັນ. ມາປ່າຫາປາ ຫາແຕ່ປານິນພີ່ນ້ອງ ບໍ່ໄດ້ຫາປາຫຍັງ. ເພາະວ່າມັນຖືກແຕ່ປານິນ ປາແນວອື່ນບໍ່ມີ ຄັນມີກໍຄືຊິຖືກແຫຼະ. ກາງມອງນ້ອຍກໍໄດ້ຢູ່ ປາຈາດ ປາຕອງ ກາງແຕ່ມອງໃຫຍ່ເລີຍ. ໂຕງາມຄັກ. ປົດປານິນຕ້ອງຄ່ອຍປົດເດີພີ່ນ້ອງ ປົດແຮງບໍ່ໄດ້ ເພາະວ່າມັນມີໜາມມີຈົງມັນ ມັນມີອາວຸດຕິດໂຕພວກນີ້. ເຮັດແຮງກັບເພິ່ນບໍ່ໄດ້ເດ້ ມືຂາດມືສອດເດ້. ເຫັນບໍ່ ມີແຕ່ໜາມເດ້ນີ້ ນີ້ ມີແຕ່ໜາມເດ້ນີ້ ມີແຕ່ຂອງແທ້ເພິ່ນໝົດອາວຸດເພິ່ນແລ້ວນີ້. ເຮັດແຮງບໍ່ໄດ້ເດ້ພີ່ນ້ອງເອີຍ. ຕໍ່ດ່າງທີເຈັດ. ຕໍ່ດ່າງທີເຈັດພີ່ນ້ອງເອີຍ ຢູ່ໃນນີ້ ໃນຖົງນີ້ຫົກດ່າງ. ຕໍ່ດ່າງທີແປດ. ໂອ້ ປາມັນດີດນ້ຳ. ໄດ້ປາ 10 ປາຍໂຕ. ໂອ້ ບໍ່ເລື່ອງເດ້ ມາຊັ້ນນີ້. ເອົາ ລວມຜົນງານ 10 ປາຍກວ່າດ່າງ ຊິຂັງມ້ຽນພີ່ນ້ອງ. ເຂົ້າທາງນັ້ນເລີຍຕິ ເອົາຫົວ ເອົາອັນນັ້ນກາຍຂຶ້ນເລີຍ. ຊິເອົາຂັງໃສ່ກະແຍງ. ເອີຍ ເປີດກ່ອນເດີ. ໜຶ່ງໂຕ ສອງ 47 ໂຕ. ແກະໃສ່ກະປາໂຕ ສັ່ງກັນເນາະ. ບໍ່ ຄັນວ່າມັນບໍ່ກ່ອນສາມໂຕຫັ້ນ ສາມດ່າງຫັ້ນ ຈະໄດ້ຢູ່ປະມານ 50 ສ່ຳນີ້ແຫຼະ ສ່ຳໃດປາມັນພາຍພໍແຮງ. ປະມານຢູ່ເຄິ່ງຕິບ ມັນປາບໍ່ພາຍ ມັນກໍຖືກຫຼາຍ ພໍໄດ້ຫ້າຫົກໂຕ ມັນກໍສ່ຳນີ້ແຫຼະ. ໄດ້ 47 ໂຕ ປາເຫຼືອເຂົາເອົາ ເຂົາລັກຢາມກ່ອນສາມຢ່າງ. ຫຼືເຮົາໄປຢາມກັບພຸ້ນບໍ່? ບໍ່ແລ້ວ ອັນນັ້ນຈະອອກ.